ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ໄດ້ຈັດຂຶ້ນໃນລະຫວ່າງວັນທີ 17 ຫາ 19 ທັນວາ 2025 ດຳເນີນເປັນເວລາ 3 ວັນ ທີ່ຫ້ອງປະຊຸມສະພາປະຊາຊົນແຂວງ ໄດ້ສຳເລັດລົງດ້ວຍໝາກຜົນອັນຈົບງາມ ໃນຕອນແລງຂອງວັນທີ 19 ທັນວາ 2025 ພາຍໃຕ້ການເປັນປະທານ ແລະ ກ່າວປິດກອງປະຊຸມຂອງທ່ານ ສຸວະນີ ໄຊຊະນະ ປະທານສະພາປະຊາຊົນແຂວງ, ມີບັນດາທ່ານຄະນະປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ອະດີດການນຳຂອງແຂວງ, ຫົວໜ້າພະແນກການ ພ້ອມດ້ວຍແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຜ່ານການດຳເນີນກອງປະຊຸມເປັນເວລາ 3 ວັນເຕັມ, ບັນດາທ່ານສະມາຊິກສະພາປະຊາຊົນແຂວງ ກໍຄືບັນດາທ່ານຜູ້ແທນກອງປະຊຸມ ທີ່ໄດ້ພ້ອມກັນສຸມທຸກສະຕິປັນຍາ, ເຫື່ອແຮງ ເຂົ້າໃສ່ການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ເຊິ່ງເປັນການຜັນຂະຫຍາຍແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ເຂົ້າສູ່ວຽກງານຕົວຈິງ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນດັ່ງກ່າວ ໄດ້ຕົກລົງຮັບຮອງເອົາມະຕິ ເພື່ອເປັນບ່ອນອີງໃຫ້ແກ່ຄະນະກຳມະການປົກຄອງແຂວງ, ອົງການຈັດຕັ້ງທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດ, ແນໃສ່ເຮັດໃຫ້ແຂວງບໍລິຄຳໄຊສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງໃຫ້ດີຂຶ້ນເທື່ອລະກ້າວ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຂອງແຂວງຫຼາຍບັນຫາ. ກອງປະຊຸມໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການເຄື່ອນໄຫວຂອງສະພາປະຊາຊົນແຂວງຕະຫຼອດໄລຍະ 5 ປີຜ່ານມາ ໃນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ. ປະຕິບັດສາມພາລະບົດບາດຂອງຕົນໄດ້ມີຜົນສຳເລັດຫຼາຍດ້ານ ໃນການພິຈາລະນາແກ້ໄຂບັນດາຄຳຮ້ອງຂໍຄວາມເປັນທຳ, ຄຳສະເໜີຂອງປະຊາຊົນມີທ່ວງທ່າດີຂຶ້ນ. ກອງປະຊຸມຍັງໄດ້ສະເໜີບາງຂໍ້ຄົງຄ້າງຈຳນວນໜຶ່ງ ທີ່ຈະຕ້ອງສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ ເປັນຕົ້ນ ການຊຸກຍູ້ໃນການສ້າງນິຕິກຳ. ເຖິງວ່າໄດ້ຮັບການປັບປຸງຢ່າງເປັນລະບົບ, ແຕ່ມີບາງດ້ານບໍ່ທັນເຮັດໄດ້ດີ. ການກຳນົດແຜນຕິດຕາມກວດກາຍັງບໍ່ທັນເຮັດຢ່າງຄົບຖ້ວນໃນທຸກຂົງເຂດວຽກງານທີ່ໄດ້ກຳນົດໄວ້ໃນມະຕິ. ຜົນຂອງການຕິດຕາມກວດການັ້ນ ກໍຍັງບໍ່ທັນໄດ້ຮັບການເອົາໃຈໃສ່ແກ້ໄຂຢ່າງເປັນຮູບປະທຳເທື່ອ. ການເຄື່ອນໄຫວວຽກງານຂອງຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງ ຍັງມີຂໍ້ຈຳກັດຫຼາຍດ້ານ. ການປະສານສົມທົບກັບຄະນະກຳມະການປົກຄອງເມືອງກໍຍັງບໍ່ທັນໄດ້ລະອຽດໜັກແໜ້ນເທົ່າທີ່ຄວນ. ກອງປະຊຸມເຫັນດີເປັນເອກະພາບສູງຕໍ່ບົດສະເໜີຂອງປະທານຄະນະກຳມະການປົກຄອງແຂວງ ກ່ຽວກັບການສ້າງຕັ້ງຕາແສງ. ທົ່ວແຂວງປະກອບມີ 26 ຕາແສງ, ເມືອງປາກຊັນມີສາມຕາແສງ, ເມືອງທ່າພະບາດມີສາມຕາແສງ, ເມືອງປາກກະດິງມີສີ່ຕາແສງ, ເມືອງບໍລິຄັນມີສີ່ຕາແສງ, ເມືອງຄຳເກີດມີສີ່ຕາແສງ, ເມືອງວຽງທອງມີຫ້າຕາແສງ, ເມືອງໄຊຈຳພອນມີສາມຕາແສງ. ພ້ອມນີ້, ກອງປະຊຸມຍັງໄດ້ສະເໜີໃຫ້ຄະນະກຳມະການປົກຄອງແຂວງ, ຄະນະຮັບຜິດຊອບ, ຊີ້ນຳນຳພາ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ທົບທວນປັບປຸງຕື່ມບັນຫາຕ່າງໆ ຕາມການປະກອບຄຳຄິດຄຳເຫັນຂອງສະມາຊິກສະພາປະຊາຊົນແຂວງ, ເປັນຕົ້ນແມ່ນການປະກອບບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ຖືກກັບເງື່ອນໄຂມາດຖານ ແລະ ຄວາມຮັບຜິດຊອບຂອງແຕ່ລະໜ່ວຍງານ, ປະກອບດ້ານອຸປະກອນຮັບໃຊ້ງົບປະມານ ແລະ ພິຈາລະນາຕື່ມກ່ຽວກັບຊື່ເອີ້ນຂອງຕາແສງໃຫ້ເປັນເອກະພາບ, ມີພື້ນຖານເປັນບ່ອນອີງ, ມີວິທະຍາສາດ, ຕິດພັນກັບມູນເຊື້ອປະຫວັດສາດ ແລະ ຄວາມເປັນມາ, ສົມກັບເປັນຂັ້ນປົກຄອງລຸ່ມສຸດຂອງທ້ອງຖິ່ນ.